ສະບາຍດີບັນດາທ່ານແຂກທີ່ມີກຽດທຸກໆທ່ານ. ສະບາຍດີທ່ານຜູ້ຊົມທີ່ເຄົາລົບທີ່ກຳລັງຕິດຕາມຮັບຊົມການຖ່າຍທອດສົດຈາກໂທລະພາບລາວສະຕາຢູ່ທາງບ້ານ. ຂໍຮຽນພະນະທ່ານ ສົມສະຫວາດ ເລັ່ງສະຫວັດ ຮອງນາຍົກລັດຖະມົນຕີ ຜູ້ປະຈຳການລັດຖະບານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ຂໍຮຽນບັນດາທ່ານແຂກທີ່ມີກຽດ, ທ່ານຍິງທ່ານຊາຍທີ່ເຄົາລົບ ແລະ ນັບຖືທຸກທ່ານ, ທັງຢູ່ພາຍໃນ ແລະ ຕ່າງປະເທດ ແລະ ທ່ານຜູ້ຊົມຢູ່ທາງບ້ານທີ່ກຳລັງໃຫ້ກຽດຕິດຕາມຮັບຊົມການຖ່າຍທອດສົດຜ່ານທາງໂທລະພາບລາວສະຕາ 27 ປະເທດໃນທົ່ວໂລກໃນຂະນະນີ້ ໂດຍຜ່ານໂທລະພາບລາວສະຕາ ແລະ ພ້ອມດຽວກັນນັ້ນ ທ່ານກໍຍັງສາມາດຕິດຕາມຮັບຊົມທາງອິນເຕີເນັດ ກໍຄື www.laostartv.com. ນັບຖືຮັກແພງບັນດານັກຂ່າວສື່ມວນຊົນທຸກໆທ່ານ. ບັນດາທ່ານແຂກທີ່ມີກຽດ, ສຳລັບການສະແດງທີ່ຜ່ານກັນໄປ ເປັນການເປີດເວທີໃນຄ່ຳຄືນນີ້ ກໍຄືການສະແດງທີ່ມີຊື່ວ່າຟ້ອນຈຳປາ ຊຶ່ງເປັນບົດຟ້ອນທີ່ພິເສດ ແລະ ເພງຟ້ອນຈຳປາທີ່ພວກເຮົານຳມາສະເໜີນີ້ ກໍເປັນບົດເພງທີ່ເປັນເອກະລັກສະເພາະຂອງລາວເຮົາ ທີ່ນຳມາສະເໜີຕໍ່ບັນດາທ່ານຈາກນັກສະແດງຂອງກອງສິລະປາກອນແຫ່ງຊາດ. ແລະ ນະວິນາທີນີ້ ຂ້າພະເຈົ້າຍິນດີຕ້ອນຮັບບັນດາທ່ານເຂົ້າສູ່ງານການປະກວດນາງສາວລາວປະຈຳປີ 2009. ຂ້າພະເຈົ້າ ອິນປັນ ບໍລິຫານ ພ້ອມດ້ວຍ ຂ້າພະເຈົ້າ ອະນຸມາ ລັດທິດາ. ສຳລັບໃນຄ່ຳຄືນນີ້ ພວກເຮົາທັງສອງແມ່ນມີຄວາມຮູ້ສຶກພາກພູມໃຈ ແລະ ກໍຖືໄດ້ວ່າເປັນກຽດຢ່າງຍິ່ງທີ່ໄດ້ຮັບໜ້າທີ່ເປັນພິທີກອນດຳເນີນລາຍການໃນຄ່ຳຄືນນີ້ ກັບການປະກວດເທິງເວທີອັນຊົງກຽດ ແລະ ມີຄວາມໝາຍຄວາມສຳຄັນທີ່ສຸດ. ແລະ ບັນດາທ່ານຄົງຈະຮູ້ດີແລ້ວວ່າ ງານໃນຄ່ຳຄືນນີ້ຈະເກີດຂຶ້ນບໍ່ໄດ້ຖ້າປາສະຈາກການສະໜັບສະໜູນ, ເຊິ່ງຜູ້ສະໜັບສະໜູນຫຼັກໄດ້ແກ່ ບໍລິສັດເບຍລາວ, ຮ່ວມສະໜັບສະໜູນໂດຍ ບໍລິສັດມິລິຄອມລາວທີໂກ, ກຸ່ມບໍລິສັດດາວເຮືອງ, ໂຮງແຮມດອນຈັນພາເລດ, ລັດວິສາຫະກິດການບິນລາວ, ກຸ່ມບໍລິສັດດາວເຮືອງ. ບໍລິສັດບົວທິບການຄ້າ ຕົວແທນຈຳໜ່າຍລົດ BYD ພຽງແຕ່ຜູ້ດຽວ ໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ໂຮງແຮມຈຳປາສັກແກຣນ, ໂທລະພາບລາວສະຕາ, ທະນາຄານການຄ້າຕ່າງປະເທດລາວ, ບໍລິສັດປະກັນໄພແຫ່ງປະເທດລາວ, ບໍລິສັດນ້ຳຫວານລາວຈຳກັດ, ບໍລິສັດລາວເຟຣດຟໍວາເດີຈຳກັດ, ບໍລິສັດ ACE ເອເລັກໂທຣນິກ ອາກິຣາ, LV ຊິຕີສະປາ, ຮ້ານຄຳພູວົງ. ສະໜັບສະໜູນໂດຍໂຮງພິມມັນທາຕຸລາດ, ໜັງສືພິມປະຊາຊົນ, ໜັງສືພິມວຽງຈັນທາມສ໌, ວາລະສານທາເກັດ ແລະ ວາລະສານຂວັນໃຈ. ຊາໂດແອັກໂຟໂຕສະຕູດິໂອ, ວິນລາສັນຕິຣີສອດ, ໂຮງແຮມຈຳປາສັກພາເລດ, ໂຮງແຮມດາວສະຫວັນຣີສອດ ແລະ ສະປາ, ໂຮງແຮມລາວປາຣີ. ຮ້ານອາຫານລະບຽງລົມ, ຮ້ານອາຫານຂອງວິວ, ຮ້ານອາຫານຂອບໃຈເດີ, ຮ້ານອາຫານພະໂຕກລາວເດີມ ແລະ ຮ້ານອາຫານສີສະໝຸດຈຸ້ມຈິ້ມ. ຮ້ານດອກໄມ້ລາວ, ຮ້ານດອກຮັກ, ໂຮງໝໍປັນຍາເວດ, ເວັບໄຊມະຫາສານ, ບໍລິສັດກວດສອບບັນຊີ KPMG. ຜູ້ສະໜັບສະໜູນເຄື່ອງແຕ່ງກາຍ ໂດຍຮ້ານອຳມະລິນໄໝລາວ, ຮ້ານຈິນດາຫັດຖະກຳ, ຮ້ານເຄືອໄໝຫັດຖະກຳ ແລະ ຮ້ານເມລິສາຜ້າໄໝ. ສະໜັບສະໜູນການແຕ່ງໜ້າໂດຍ ຮ້ານເສີມຄວາມງາມນີນາບິວຕີຊັອບ ແລະ ເຄື່ອງສຳອາງ KMA ຄອສເມຕິກ. ຜູ້ສະໜັບສະໜູນການແຕ່ງເລັບໂດຍ ຮ້ານເລີຟລີເນວ ແລະ ນອກຈາກນັ້ນຍັງມີລາຍການເວີລມິວຊິກ, ລາຍການເສດຖະກິດສັງຄົມ ແລະ ລາຍການຮອດເວຟເຣດິໂອ. ຜູ້ຮັບຜິດຊອບຈັດງານໂດຍບໍລິສັດ KNC ຈຳກັດ ແລະ ຜູ້ອອກແບບຕົບແຕ່ງກໍຄືບໍລິສັດປັນຍາທິບແອັດເວີໄທຊິງ ແລະ ມີໄອເດຍ. ເຈົ້າ ແລະ ບັນດາທ່ານແຂກທີ່ມີກຽດ ຂໍສຽງຕົບມືດັງໆໃຫ້ກັບຜູ້ສະໜັບສະໜູນງານຂອງພວກເຮົາໃນຄ່ຳຄືນນີ້ດ້ວຍ. ກໍແນ່ນອນແລ້ວວ່າ ຖ້າຫາກບໍ່ມີຜູ້ທີ່ໃຫ້ການສະໜັບສະໜູນຈາກພາກສ່ວນບໍລິສັດຫ້າງຮ້ານຕ່າງໆ, ງານໃນຄ່ຳຄືນນີ້ກໍຈະເກີດຂຶ້ນບໍ່ໄດ້. ແລະ ບັນດາທ່ານແຂກທີ່ມີກຽດ, ທ່ານຍິງທ່ານຊາຍທີ່ເຄົາລົບ ແລະ ນັບຖືທຸກທ່ານ, ມາ ນະ ໂອກາດນີ້ ເພື່ອເຮັດໃຫ້ງານໃນຄ່ຳຄືນນີ້ມີຄວາມໝາຍ ແລະ ຄວາມສຳຄັນຍິ່ງຂຶ້ນ, ຂ້າພະເຈົ້າຂໍຖືເປັນກຽດຮຽນເຊີນທ່ານ ສີແພງ ວົງປັນຍາ, ຫົວໜ້າກົມວັດທະນະທຳມະຫາຊົນ, ກະຊວງຖະແຫຼງຂ່າວ ແລະ ວັດທະນະທຳ, ທັງເປັນຄະນະຮັບຜິດຊອບໂຄງການປະກວດນາງສາວລາວ. ຂໍຮຽນເຊີນທ່ານໃຫ້ກຽດຂຶ້ນກ່າວເຖິງຈຸດປະສົງໃນການຈັດງານ ແລະ ກ່າວເປີດງານໃນຄ່ຳຄືນນີ້. ຂໍຮຽນເຊີນ. ຂໍຮຽນທ່ານ ສົມສະຫວາດ ເລັ່ງສະຫວັດ ຮອງນາຍົກລັດຖະມົນຕີ ຜູ້ປະຈຳການລັດຖະບານທີ່ເຄົາລົບນັບຖື. ຮຽນທ່ານຜູ້ນຳພັກລັດທີ່ເຄົາລົບນັບຖື. ບັນດາທ່ານແຂກທີ່ມີກຽດທີ່ຢູ່ທີ່ນີ້ ແລະ ກຳລັງຕິດຕາມຊົມການຖ່າຍທອດງານປະກວດນາງສາວລາວປະຈຳປີ 2009 ທີ່ຮັກແພງ ແລະ ນັບຖືທັງຫຼາຍ. ອີງຕາມຂໍ້ຕົກລົງຂອງລັດຖະມົນຕີວ່າການກະຊວງຖະແຫຼງຂ່າວ ແລະ ວັດທະນະທຳ ວ່າດ້ວຍການອະນຸມັດດຳເນີນໂຄງການປະກວດນາງສາວລາວປະຈຳປີ 2009 ສະບັບເລກທີ 664 ທວ ລົງວັນທີ 1 ເດືອນ 9 2009 ດ້ານໜຶ່ງກໍເພື່ອເປັນການສ້າງຂະບວນການຕ້ອນຮັບງານມະຫະກຳກິລາຊີເກມຄັ້ງທີ 25 ທີ່ ສປປ ລາວ ໄດ້ຮັບກຽດເປັນເຈົ້າພາບ, ຊຶ່ງຈະໄດ້ໄຂຂຶ້ນໃນເວລາອັນໃກ້ໆນີ້. ຄ່ຳຄືນນີ້ ພວກເຮົາຮູ້ສຶກເປັນກຽດ ແລະ ພາກພູມໃຈຢ່າງສູງ ທີ່ໄດ້ຕ້ອນຮັບບັນດາທ່ານຜູ້ນຳພັກລັດ ແລະ ແຂກທີ່ມີກຽດທັງຫຼາຍ ທີ່ໄດ້ໃຫ້ກຽດເຂົ້າມາຮ່ວມງານປະກວດນາງສາວລາວປະຈຳປີ 2009 ຊຶ່ງມື້ນີ້ເປັນຮອບຕັດສິນຄັດເລືອກເອົາຕົວແທນນາງສາວລາວຜູ້ທີ່ມີຄວາມສະຫງ່າງາມ ແລະ ປ່ຽມລົ້ນໄປດ້ວຍຄວາມຮູ້, ຄວາມສາມາດ, ກ້າສະແດງອອກ, ກຽມພ້ອມທີ່ຈະເປັນຕົວແທນໃຫ້ນາງສາວລາວ ກໍຄືຍິງລາວໃນຍຸກສະໄໝໃໝ່ ຢູ່ໃນເວທີ, ຢູ່ໃນພິທີກຳອັນຊົງກຽດ ທັງຢູ່ພາຍໃນ ແລະ ຕ່າງປະເທດ. ຄືດັ່ງພວກເຮົາຮູ້ນຳກັນແລ້ວວ່າ ແມ່ຍິງລາວໄດ້ເຄີຍມີມູນເຊື້ອທາງດ້ານວັດທະນະທຳທີ່ເປັນເອກະລັກມາແຕ່ບູຮານນະການ, ຊຶ່ງໄດ້ກາຍເປັນມໍລະດົກຕົກທອດມາເຖິງເສັ້ນລູກເສັ້ນຫຼານ. ນັ້ນກໍຄືຄວາມງາມທາງກາຍ, ຈິດໃຈ ແລະ ວາຈາ, ຄວາມສຸພາບ, ອ່ອນໂຍນ, ອ່ອນນ້ອມ, ຖ່ອມຕົນ, ດຸໝັ່ນ, ອົດທົນ, ພິລານຫານ, ມີຄວາມຈິງໃຈ ແລະ ຈົງຮັກພັກດີຕໍ່ຄອບຄົວ, ຕໍ່ປະເທດຊາດ, ຊຶ່ງໄດ້ສະແດງອອກໃນການເຄື່ອນໄຫວຕົວຈິງຢູ່ໃນສັງຄົມລາວຂອງພວກເຮົາ ໃນແຕ່ລະຍຸກແຕ່ລະສະໄໝມາແລ້ວ, ໂດຍສືບທອດມູນເຊື້ອອັນດີງາມດັ່ງກ່າວ, ທັງເປັນການປົກປັກຮັກສາ ແລະ ເສີມຂະຫຍາຍ